ມື້ນີ້ເຮົາກະມາຕິດຕາມເບິ່ງທາງຄອບຄົວອ້າຍໝື່ນຕໍ່ ພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ເນາະ ພີ່ນ້ອງເອີຍ ເພິ່ນກະພາກັນເຮັດອັນນີ້ເນາະ ພີ່ນ້ອງເນາະ ເຮັດເກາະກະເທີບອັນນີ້ອອກມາເນາະ ກະແລ້ວເສັດສິ້ນເນາະ. ມື້ນີ້ກະເລີຍ ນີ້ ພີ່ນ້ອງເອີຍ ໂອ້ໂທ້ ເສຍຫຍ້າບາດນີ້ເນາະ. ໂດຍ. ເສຍຫຍ້າເສຍຍຸອອກບາດນີ້ ພີ່ນ້ອງເອີຍ ເພາະວ່າທາງວາລະກະໄດ້ສັ່ງທໍ່ແປັບມາແລ້ວເດີ. ເຂົາວ່າປະມານສອງສາມມື້ນີ້ແຫຼະ. ພີ່ນ້ອງເອີຍ ສະບາຍດີອ້າຍໝື່ນ. ສະບາຍດີ. ໂດຍ ໂອ້ ສະບາຍດີ. ສະບາຍດີ. ໂດຍ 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 ທັງເມຍອ້າຍໝື່ນ ແລ້ວກະອ້າຍໝື່ນ ພີ່ນ້ອງເອີຍ ຂະຫຍັນເນາະມື້ນີ້ເນາະ. ໂດຍ. ກໍພາກັນເຮັດວຽກ ພີ່ນ້ອງເອີຍ. ຕົ້ນນີ້ສູງເດ້ ຖ້າບໍ່ອອກເນາະ. ໂດຍ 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 ແມ່ນບໍ່ ຕົ້ນມັນບໍ່ຫະ? ແມ່ນແຫຼະ. ແລ້ວ ພີ່ນ້ອງເອີຍ ນວດກ່ອນເນາະ. ໂດຍ. ນວດຫຼິ້ນຂີ້ຝຸ່ນກ່ອນ ພີ່ນ້ອງ ກ່ອນຊິປູກຕ້ອງນວດນະ. ເອີ້ນວ່າຂັ້ນຕອນການປູກເນາະ. ໂດຍ ໂດຍ. ຕ້ອງນວດໃຫ້ມັນເຂົ້າກັນກ່ອນເນາະ. ໂດຍ ໂດຍ. ຝຸ່ນທີ່ເຮົາຫາມາໄດ້ມັນຈັ່ງເຂົ້າກັບອັນນັ້ນເນາະ. ຈ້າ ຈ້າ ຈ້າ. ພີ່ນ້ອງເອີຍ ຕ້ອງພິຖີພິຖັນ ພີ່ນ້ອງເອີຍ ປູກອັນນີ້ກະນວດຝຸ່ນເພິ່ນວ່າ ເທັກນິກບໍ່ນີ້ ຫຼືວ່າເຮົາຫາກະປູກໃໝ່? ຫາກະປູກໃໝ່ນະ. ຄິດວ່າ ອັນນ່າ ວິທີການປູກກະດອກເນາະ ພິຖີພິຖັນວ່າຊັ້ນ ມັນບໍ່ແມ່ນແລ້ວຊັ້ນເນາະນີ້. ໂດຍ ໂດຍ. ນວດຄືຊື່ ໂອ້ຍເນາະ. ນີ້ດຳເຂົ້າໄປ ຄືດຳນາເນາະ ເປັນຜັກແພວຕົວນ່ະ ນີ້ເນາະ. ແມ່ນແຫຼະ. ພາສາເຈົ້າຮ້ອງຜັກຫຍັງ? ພາສາເຮົາຮ້ອງ ບັດກະເສີມ. ບັດກະເສີມ. ໂດຍ ໂດຍ ໂດຍ. ປ້າ ແຮງໃນ ບໍ່ຮູ້ເລີຍ ງົງ ບັດກະເສີມ. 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 ໂດຍ ໂດຍ ໂດຍ. ໂອ້ ບັກອັນນີ້ເດ້ຊະ ນີ້ ນີ້. ອັນນີ້ວະ ຜັກຫອມນີ້ ນີ້. ພາສາເຮົາເອີ້ນວ່າ ບັດກະຫາຍ. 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 ໂດຍ. ບັດກະເສີມກັບບັດກະຫາຍ. ໂດຍ ໂດຍ ໂດຍ. ບັດກະເສີມ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນ ພີ່ນ້ອງເອີຍ ຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງ. ມື້ນີ້ເຮົາກະມາຕິດຕາມເບິ່ງທາງຄອບຄົວອ້າຍໝື່ນຕໍ່ ພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ເນາະ ພີ່ນ້ອງເອີຍ ເພິ່ນກະພາກັນເຮັດອັນນີ້ເນາະ ພີ່ນ້ອງເນາະ ເຮັດເກາະກະເທີບອັນນີ້ອອກມາເນາະ ກະແລ້ວເສັດສິ້ນເນາະ. ມື້ນີ້ກະເລີຍ ນີ້ ພີ່ນ້ອງເອີຍ ໂອ້ໂທ້ ເສຍຫຍ້າບາດນີ້ເນາະ. ໂດຍ. ເສຍຫຍ້າເສຍຍຸອອກບາດນີ້ ພີ່ນ້ອງເອີຍ ເພາະວ່າທາງວາລະກະໄດ້ສັ່ງທໍ່ແປັບມາແລ້ວເດີ. ໂດຍ ໂດຍ. ເຂົາວ່າປະມານສອງສາມມື້ນີ້ແຫຼະ. ພີ່ນ້ອງເອີຍ ສະບາຍດີອ້າຍໝື່ນ. ສະບາຍດີ. ໂດຍ ໂອ້ ສະບາຍດີ. ສະບາຍດີ. ໂດຍ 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 ທັງເມຍອ້າຍໝື່ນ ແລ້ວກະອ້າຍໝື່ນ ພີ່ນ້ອງເອີຍ ຂະຫຍັນເນາະມື້ນີ້ເນາະ. ໂດຍ. ກໍພາກັນເຮັດວຽກ ພີ່ນ້ອງເອີຍ. ຕົ້ນນີ້ສູງເດ້ ຖ້າບໍ່ອອກເນາະ. ໂດຍ ໂດຍ ໂດຍ. ແມ່ນບໍ່ ຕົ້ນມັນບໍ່ຫະ? ແມ່ນແຫຼະ. ແລ້ວ ພີ່ນ້ອງເອີຍ ເປັນແບບຊັ້ນເນາະ ຕ້ອງສັບອອກເນາະ. ໂດຍ ໂດຍ. ພີ່ນ້ອງເອີຍ ເພິ່ນກະຊິໄດ້ລົງມືເຮັດຮົ້ວເຮັດສວນລະບາດນີ້ ຫຼັງຈາກເຮັດເຮືອນແລ້ວແລ້ວເນາະ ເຮັດເຮືອນນີ້ແລ້ວແລ້ວ. ໂດຍ ໂດຍ. ໄດ້ຢູ່ສະດວກສະບາຍ ເຮັດສວນບາດນີ້ ພີ່ນ້ອງເອີຍເນາະ. ໂອ້ ອາກາດເຢັນໆເນາະ. ໂດຍ ໂດຍ ໂດຍ. ຊິປູກຫຍັງຕົວນ່ະ? ໂອ້ ຜັກຫອມ. ໂດຍ ໂດຍ ໂດຍ. ຜັກຫອມ ອັນນ່າ ເສີມ ພີ່ນ້ອງ ເພິ່ນປູກຫ ອມໃບມົນເນາະ ແຊບເດ້ ຫອມສະລະແໜ່ຄົນໄທເອີ້ນເນາະ. ໂອ້ ໃສ່ຝຸ່ນບໍ່ຫະ? ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໄປໄດ້ມູນໄກ່ມາ ໄປໄດ້ຂີ້ໄກ່ມາໃສ່ ພີ່ນ້ອງເອີຍ. ຄັກຫຼາຍເນາະ. ແມ່ນແຫຼະ. ແລ້ວຕົວນີ້ມັນກໍຂຶ້ນໄດ້ເລື່ອງແລ້ວນີ້ປູ. ຊາວໆ ໃສ່ກັບຂີ້ດິນເນາະ. ແມ່ນແຫຼະ. ໂອ້ ຄັກໆໆໆ. ທາງເມຍເພິ່ນກໍຫຼົກອອກ. ຄືເວລາຝົນຕົກມາພີ່ນ້ອງເອີຍ ໝາກມັນຫຼົ່ນລົງພື້ນນະ ເມັດອັນນີ້ເນາະ. ໂອ້ ຫຼາຍເບ້ຍມັນເນາະ. ແມ່ນ. ໂອ້ ຊິປູກແລ້ວບັດນີ້ເນາະ. ເອົາ ເບິ່ງນຳກັນພີ່ນ້ອງເອີຍ. ສະບາຍດີຫົວຈຸກ. ສະບາຍດີລະ. ສະບາຍດີລະ. ເອີ ອະລໍ ສະບາຍດີປະ. ເອີ ສະບາຍດີ. ຮູ້ຈັກເວົ້າພາສາລາວເດ້ນີ້. ອະລໍ ອະລໍເນາະຊື່. ໂດຍ. ອະລໍເນາະ ຊື່ລາວເນາະ. ແມ່ນແຫຼະ. ສະບາຍດີອະລໍ. ອະລໍ. ນວດກ່ອນເນາະ. ໂດຍ. ນວດຫຼິ້ນຂີ້ຝຸ່ນກ່ອນພີ່ນ້ອງ. ກ່ອນຊິປູກຕ້ອງນວດນະ. ເອີ ຜັກຫອມເອົາມາແຕ່ໃສນີ້ຫະ? ມາແຕ່ເຊພຸ້ນ. ໂອ້ ໄປປູກໃນເຊພຸ້ນນະນີ້ຫະ? ໂດຍ ເຂົາປູກກໍຂໍເອົາ. ໂອ້ ເອີ ມັນຕ້ອງແບບນີ້ລະວະ. ເຂົາປູກຂໍເອົາເພິ່ນວ່າ ໄດ້ເລື່ອງເລີຍ. ອັນນີ້ເຂົາເອີ້ນວ່າຂັ້ນຕອນການປູກເນາະ. ໂດຍ ໂດຍ. ຕ້ອງນວດໃຫ້ມັນເຂົ້າກັນກ່ອນເນາະ. ໂດຍ ໂດຍ. ຝຸ່ນທີ່ເຮົາຫາມາໄດ້ມັນຈັ່ງເຂົ້າກັບອັນນັ້ນເນາະ. ຈ້າ ຈ້າ ຈ້າ. ພີ່ນ້ອງເອີຍ ຕ້ອງພິຖີພິຖັນພີ່ນ້ອງເອີຍ ປູກອັນນີ້ກະນວດຝຸ່ນເພິ່ນວ່າ. ເທັກນິກບໍ່ນີ້ ຫຼືວ່າເຮົາຫາກະປູກໃໝ່? ຫາກະປູກໃໝ່ນະ. ຄິດວ່າອັນນ່າ ວິທີການປູກກະດອກເນາະ ພິຖີພິຖັນວ່າຊັ້ນ. ມັນບໍ່ແມ່ນແລ້ວຊັ້ນເນາະນີ້. ໂດຍ ໂດຍ. ນວດຄືຊື່. ໂອ້ຍເນາະ ເຂົ້າທ່າຢູ່ເດ້ພີ່ນ້ອງເອີຍ. ພຸ້ນ ທາງເມຍເພິ່ນກະຊິເຮັດບັກພິກເດ້ເນາະ ຫຼັກໆເນາະ ປູກພິກເດີ. ເອີ ນີ້ດຳເຂົ້າໄປ ນີ້ຄືດຳນາເນາະ. ເປັນຜັກແພວຕົວນະນີ້ເນາະ. ແມ່ນແຫຼະ. ພາສາເຈົ້າຮ້ອງຜັກຫຍັງ? ພາສາເຮົາຮ້ອງ ບັດກະເສີມ. ບັດກະເສີມ. ໂດຍ ໂດຍ ໂດຍ. ປ້າ ແຮງໃນພີ່ນ້ອງ ບໍ່ຮູ້ເລີຍ ງົງ. ບັດກະເສີມ. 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 ໂດຍ ໂດຍ ໂດຍ. ໂອ້ ບັກອັນນີ້ເດ້ຊັ້ນນີ້ ນີ້. ອັນນີ້ວະ ຜັກຫອມນີ້ ນີ້. ພາສາເຮົາເອີ້ນວ່າ ບັດກະຫາຍ. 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 ໂດຍ. ບັດກະເສີມກັບບັດກະຫາຍ. ໂດຍ ໂດຍ ໂດຍ. ບັດກະເສີມພີ່ນ້ອງເອີຍເນາະ. ເຂົ້າທ່າດີ ບັດກະເສີມເນາະ. ມັນກະເປັນພາສາທີ່ບໍ່ຄຸ້ນເຄີຍພີ່ນ້ອງເອີຍ ເຮົາບໍ່ຮູ້ເນາະ. ບັດກະເສີມ. ປູກບັດກະເສີມເນາະ ບັດກະຫາຍ. ໂອ້ຍ ຢ່າສັບຕີນກັນເດ້ທາງນັ້ນ. ຈ້າເດີ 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 ຈ້າເດີ. ເຖົ້າ ເຖົ້າ ເນີຍ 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 ປາໄຫຼຊິເຖົ້າເນີຍ ໄປເດີ ໄປເດີ. ພີ່ນ້ອງ ຕົວນັ້ນຊິປູກຫຍັງ ບັກກະເສີມຕົວນັ້ນເນາະ. ໂດຍ ໂດຍ ໂດຍ. ຊິປູກບັກກະເສີມ ຄືຜັກແພວພີ່ນ້ອງເອີຍ. ແມ່ນ. ຜັກແພວກັບອັນນ່າ ຜັກຫອມ ອັນນ່າ ໃບມົນພີ່ນ້ອງເອີຍ. ນັ້ນເກີຍ ປາຊະການັ້ນລະບໍ່? ຈະຕຽງກັບ ຈະຕຽງ ເອີ ຕຽງລະບໍ່? ເອີ ຕົວໄຫນ ໂຕທີ່ ນັ້ນໆ ອິດໄປທຸ ຊິຫົດນ້ຳບໍ່ບັດນີ້? ບໍ່. ເອົາ ພຸ່ນບໍ່? ເອົາພຸ້ນ ພຸ້ນລູກຊາຍເພິ່ນມາແລ້ວ. ສະບາຍດີ. ສະບາຍດີ. ຖືອາວຸດຄູ່ກາຍເນາະ. ໂດຍ ໂດຍ. ກະທຸນເນາະ. ກະທຸນ. ກະທຸນ. ໂດຍ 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 ແມ່ນລະ. ອາວຸດຄູ່ກາຍພີ່ນ້ອງເອີຍເນາະ. ຊ່ວງນີ້ກະຍິງກະປອມເນາະ ກະທຸນເນາະ. ໂດຍ ໂດຍ ໂດຍ. ໄດ້ຈັກໂຕແລ້ວກະທຸນກະປອມ? ບໍ່ ເຮົາໄດ້ໄປຍິງ. ຫາກຖືໄວ້ຄືຊື່ເນາະ. ໂດຍ ໂດຍ ໂດຍ. ບໍ່ໄດ້ໄປຫາປາບໍ່ຊ່ວງນີ້? ມັນເຄີຍຖືໝາກກະທຸນ. ອໍ ໂອ້ ເຄີຍຖືໝາກກະທຸນພີ່ນ້ອງເອີຍ. ເບິ່ງລູກສາວເພິ່ນກໍໃຊ້ການໄດ້ຢູ່ພີ່ນ້ອງເອີຍ ໄປສວນເອົາຂີ້ໄກ່. ສະບາຍດີ ສະບາຍດີນ້ອງ. ອາລໍ ສະບາຍດີ. ອັນນີ້ສວນຂີ້ໄກ່ເນາະ. ແມ່ນແລ້ວ. ພີ່ນ້ອງເອີຍ ໂອ້ ຄອກໄກ່ເພິ່ນພີ່ນ້ອງເອີຍ. ໄກ່ອັນນີ້ກໍພັກຕັ້ງດົນເຕີບແລ້ວເນາະ. ພີ່ນ້ອງ ໄກ່ແມ່ພັກ ໂອ້ຍ ໂຕນລົງແລ່ນເລີຍພີ່ນ້ອງເອີຍ. ບາດມັນບໍ່ເນົ່າ ມັນບໍ່ລະວາຍມື່ນ ມັນເນົ່າແລ້ວນະ. ໂອ້ຍ ໄຂ່ ນີ້ໃຫ້ມັນພັກ ໄຂ່ 2-3 ເດືອນ ປົກກະຕິໄຂ່ເດືອນໜຶ່ງ. ໂດຍ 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 ແມ່ນລະ. ເບາະແລ້ວເດືອນໜຶ່ງ. ໃຫ້ມັນຮອດ 2 ເດືອນລະ. ພຸ້ນຂີ້ໄກ່ນີ້ປູກໝາກແຕງອ້າຍໝື່ນ. ພຸ້ນ ເພິ່ນກໍຊາວພຸ້ນຂີ້ໄກ່ເຂົ້າກັນເນາະ. ຊິປູກອາໄຫຼ່ເສີມບໍ່? ໂດຍ. ອາໄຫຼ່ເສີມ ຜັກແພວ. ໂດຍ ໂດຍ. ໂອ້ ມື້ນີ້ພ້ອມພຽງກັນເລີຍເນາະ. ໂດຍ ໂດຍ ໂດຍ. ເຂົ້າທ່າ. ພຸ້ນ ນ້ອຍໆນີ້ກໍຊ່ອຍເດ້ນີ້. ຫົວຈຸກນີ້ກໍຊ່ອຍເດ້ພີ່ນ້ອງເອີຍ. ເຂົ້າທ່າຢູ່ເນາະ. ໂອ້ ນວດຄັກເນາະ. ໂດຍ ໂດຍ ໂດຍ. ສ່ຳແປ້ງ. ນວດຄືເຮັດຂະໜົມປັງເນາະ. ພີ່ນ້ອງ ຫຼິ້ນຂີ້ຕົມຂະໜາດນະ. ໂອ້ໂທ້ ເຂົ້າທ່າຢູ່ ລົງທຶນ ຕອນມັນເປັນເນາະ ເປັນແລ້ວເຮັດໃດກິນເດັດ. ກິນແບບໃສ່ກັບກົບ ໃສ່ກັບຂຽດ. ອ່ອມບໍ່? ໂດຍ ໂດຍ ໂດຍ. ໂອ້ ໃສ່ກັບກົບກັບຂຽດເນາະ. ຝົນກຳລັງຕົກມາເນາະ. ໂດຍ ພໍດີເລີຍແຫຼະຊ່ວງນີ້ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຫາກົບຫາຂຽດພຸ້ນນະ. ໂອ້ ລູກສາວເພິ່ນກໍດຸຢູ່ເດ້ພີ່ນ້ອງເອີຍເນາະ. ຫາເອົານ້ຳມາຫົດ. ໂອ້ ໃຊ້ໄດ້ ໃຊ້ໄດ້. ໄປ ຫົດອີກ ຫົດອີກ. ນີ້ ໂອ້ ໝາກເລັ່ນພີ່ນ້ອງເອີຍ ຕິດແຫຼະ ສະຫຼາດນີ້ ຄັກໆໆ. ເອົາບັກພິກມາປູກອີກເດີ. ໂດຍ ໂດຍ ໂດຍ. ບັກພິກພີ່ນ້ອງເອີຍ. ພີ່ນ້ອງເອີຍ. ຊິເອົາຄອນຕີມາແປງຮົ້ວແລ້ວບາດນີ້ເນາະ. ງົວເຂົາຍັງປ່ອຍໄດ້ຊ່ວງນີ້ເນາະ. ໂດຍ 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 ແມ່ນລະ. ຕ້ອງເຮັດຮົ້ວໄດ້ຫາ ງົວເຂົາມາເຂົ້າກິນເດ້ຈັກໜ່ອຍ. ຫຼັງຈາກເຮັດເຮືອນແລ້ວພີ່ນ້ອງເອີຍ ເພິ່ນກໍພາກັນເຮັດສວນມື້ນີ້ວ່າງໆ ດີກວ່າຢູ່ຊື່ໆ ພີ່ນ້ອງເອີຍ. ລູກຊາຍກໍພາກັນຊອກ. ໂອ້ ໄປໄດ້ເຊືອກກ້າມມາເຮັດຫຍັງນະ? ເຊືອກກ້າມມາແຕ່ໃສນະ? ເຊືອກນັ້ນ ເຊືອກກູກໍໄປເຈາະທາງໜ້ານັ້ນແຫຼະ. ເຂົາລືມເນາະ. ແມ່ນ ເຂົາລືມ ມັນຂາດ. ນີ້ມີເຊືອກກ້າມພີ່ນ້ອງເອີຍ. ເອົາໄປເຮັດຫຍັງນະ? ເຮັດລະຮົ້ວ. ຊິເຮັດອັນ ໄອ້ເມີນ ເອົາມາຂັນຕົວນີ້ດີກວ່າ ມັນຍັງງາມຢູ່ໄມ້. ນີ້ກໍຊິເອົາໄວ້ແຫຼະ. ເອົາໄວ້ ເກັບໄວ້. ນີ້ ເອົາມາຂັນຕົວນີ້ເດີ. ໂດຍ ໂດຍ. ແອ້ມຂ້າງນີ້ກັບຕົ້ນໄມ້. ແຕ່ມັນຍັງດີຢູ່ ພີ່ນ້ອງເອີຍ. ເພິ່ນກໍຮູ້ຈັກແບ່ງວຽກແບ່ງງານກັນໄດ໋ພີ່ນ້ອງເອີຍ. ເກັບໄວ້ຊັ້ນແຫຼະ. ຄັກລະ ຄັກລະ. ພີ່ນ້ອງເອີຍ ທາງນີ້ກໍຂະຫຍັນນະ ດິນນີ້ດີຂະໜາດໃດ໋ ດິນເນາະ ດິນດຳພີ່ນ້ອງເອີຍ ປູກຫຍັງກໍເປັນຢູ່ໄດ໋ ຄ່ອນຂ້າງຈະເປັນຢູ່ດິນນີ້. ທາງອ້າຍໝື່ນລູກຊາຍເພິ່ນກໍຊິເຮັດລະບາດນີ້ ເຮັດເບິດທຸກຄົນເລີຍບາດນີ້ ຂະຫຍັນເບິດເລີຍ. ດຽວຊິເບິ່ງກ່ອນພີ່ນ້ອງ. ຄັກແລ້ວບາດນີ້. ພີ່ນ້ອງເອີຍ. ຄັກປານນີ້ເນາະ. ອໍ ບັກພິກຈັກ 10 ຕົ້ນໃສ່ນີ້ ນີ້ເຫຼືອກິນເລີຍເນາະ. ແມ່ນແຫຼະ. ນ້ອຍໆນະກໍຍັງເຮັດໄດ້ພີ່ນ້ອງເອີຍ ລູກຊາຍເພິ່ນນະ. ເບິ່ງພີ່ນ້ອງເອີຍ ມື້ນີ້ພ້ອມພຽງກັນອີ່ຫຼີເນາະ ເຮັດເບິດທຸກຄົນເລີຍ. ໂດຍໆໆ ແມ່ນ. ໂອ້ ຂະຫຍັນວ່າ ບໍ່ມີໃຜນັ່ງຫຼິ້ນເລີຍ ຖືວ່າໂອເຄເດ້ພີ່ນ້ອງເອີຍ. ລຸກເຂົ້າໄປເລີຍເນາະ. ໂອ້ ຄັກແລ້ວໂຕນີ້ ປີກໄມ້ນີ້. ຊິແລ້ວແຫຼະເນາະ. ໂດຍ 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 ໂດຍ. ໄວເຕີບໄດ໋ເພິ່ນຫຼົກນີ້ກໍໄດ້. ຕົ້ນ ຕົ້ນ. ໄວເດ້ພີ່ນ້ອງ ເພິ່ນເຮັດນີ້ ປັບ ປັບ ປັບແປັບດຽວເນາະ. ແມ່ນລະ. ໂອ້ ເຂົ້າທ່າຢູ່. ກອງລະ ກອງ ກອງ ກອງ. ຊິແລ້ວແລ້ວ ສູ້ໆ. ເຮັດທັງລູກທັງແມ່ທັງພໍ່. ຜົວພ້ອມເພິ່ນວ່າ ເມຍພຽງເພິ່ນວ່າ ໂອເຄ ສູ້ໆ ເພິ່ນວ່າ. ໄປ ເຂົາເຈາະຢູ່ກ່ອນ. ແໜ້ນເປັນແໜ້ນເນາະ. ໂດຍ ແລ້ວໝື່ນບັດນີ້ ນີ້ ຖືວ່າແລ້ວ. ນີ້ ໄມ້ເສດເພິ່ນກໍຫຼາຍເຕີບເນາະ. ເພິ່ນກໍຊິເຕາະຂວັງນະບັດນີ້. ໃສ່ເລີຍ. ເຕາະຂ້າງນີ້ອີກກ່ອນພີ່ນ້ອງເອີຍ. ມື້ນີ້ກໍມາອັບເດດເພິ່ນພີ່ນ້ອງເອີຍເນາະ. ທາງອ້າຍໝື່ນເພິ່ນກໍເຮັດເຮືອນແລ້ວແຫຼະເພິ່ນວ່າ ກໍມາເຮັດສວນຕໍ່ເນາະພີ່ນ້ອງເອີຍ. ກໍຖືວ່າທາງວາລະກໍແນະນຳໃຫ້ເພິ່ນປູກຜັກປູກເນາະ ປູກພິກເນາະ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ. ຕໍ່ເຕີມເນາະ ມີຜັກບົ່ວ ຜັກຫອມ ຜັກເສີມເນາະ ດີເນາະ ອ້າຍໝື່ນເນາະ. ໂດຍ ໂດຍ ໂດຍ. ຖ້າມັນເປັນແລ້ວ ແລ້ວກໍໂອເຄແລ້ວ ບາດນີ້ບໍ່ຕ້ອງໄປຂໍໃຜ ນັ່ງກິນໃນເຮືອນເລີຍ ສະບາຍເລີຍ ມີບ່ອນຢູ່ອາໄສທີ່ໝັ້ນແກ່ນລະພີ່ນ້ອງເອີຍ. ບາດນີ້ກະຢາກໃຫ້ເພິ່ນນີ້ແຫຼະ ປູກຝັງລ້ຽງສັດຕໍ່ພີ່ນ້ອງເອີຍ. ໄກ່ການາມຸ້ງນີ້ຫຼາຍເຕີບແລ້ວ ໄກ່ເຈົ້າເນາະ. ໂດຍ. ໄກ່ໄດ້ບໍ່ ຫ້າຫົກໂຕໄກ່? ໄກ່ປະມານສີ່ຫ້າໂຕ. ນັ້ນແຫຼະ ຍາມສຸກເສີນພໍໄດ້ຂາຍເນາະ. ໂດຍ. ຊື້ພິກແປ້ງນົວພີ່ນ້ອງເອີຍ. ຊີ້ແຫຼະວິຖີຊີວິດບ້ານນອກເຮົາເນາະ ລ້ຽງສັດກະເພື່ອປະໂຫຍດໃນຄອບຄົວພີ່ນ້ອງເອີຍ ໃນຄົວເຮືອນເນາະ. ຈະຊິເຮັດຈັ່ງໃດພີ່ນ້ອງເອີຍ ຖ້າບໍ່ລ້ຽງ ຖ້າບໍ່ມີຫຍັງລ້ຽງເລີຍກໍບໍ່ ອັນນ່າ ບໍ່ມີ ຍາມສຸກເສີນມາກໍບໍ່ໄດ້ອີກບາດນີ້ພີ່ນ້ອງເອີຍເນາະ. ປູກຝັງລ້ຽງສັດນີ້ເປັນອີ່ຫຍັງທີ່ໂອເຄພີ່ນ້ອງເອີຍເນາະ ຖືວ່າເອົາຕົວລອດໄດ້ເນາະ ຍາມສຸກເສີນກໍພໍໄດ້ຂາຍເນາະ. ຖ້າມັນມີຫຼາຍກໍຂາຍ ຖ້າມັນບໍ່ມີກໍເນາະ ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ ວິຖີຊີວິດຂອງຄົນເຮົາມັນຕ້ອງມີຄົບປະມານນີ້ແຫຼະ ເຖິງຈະຢູ່ໄດ້ໃນເຂດຊົນນະບົດພີ່ນ້ອງ ຖ້າບໍ່ມີຫຍັງເລີຍກໍແຍ່ໄດ໋ນີ້. ໂອເຄພີ່ນ້ອງເອີຍ ບາດນີ້ທາງວາລາກະຈະມາຢ້ຽມມາຢາມເພິ່ນແລ້ວກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ທາງວາລາກະຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເນາະ. ໂອເຄ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ ບາຍບາຍພີ່ນ້ອງເອີຍ.